ສະບາຍດີພີ່ນ້ອງ, ມື້ນີ້ກໍມາພົບກັບວິຖີຊີວິດຫາກິນຕາມທຳມະຊາດເດີພີ່ນ້ອງເດີ. ມື້ນີ້ກະເປັນວັນຢຸດສົງການປີໃໝ່ເນາະ, ກະທາງເຮົາກະຊິບໍ່ໄດ້ໄປໃສ, ກະພາກັນອອກລ່າໜູພີ່ນ້ອງ. ມື້ນີ້ກະຊິອອກມາຫາຂຸດໜູຂົມ ເປັນອາຫານຫຼັກຂອງທ້ອງຖິ່ນເດີພີ່ນ້ອງເດີ, ອາຫານແຊບທີ່ນິຍົມ. ມື້ນີ້ກະມີໂອກາດດີໄດ້ມາຖ່າຍຄລິບໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຮັບຊົມ. ບັນຍາກາດມ່ວນໆ ອອກມາຜ່ອນຄາຍສຳລັບວັນຢຸດສົງການນີ້ພີ່ນ້ອງເອີຍ. ທາງເຮົາກະໄດ້ລວບລວມໝູ່ເພື່ອນມິດສະຫາຍ ຫຼືວ່າອ້າຍນ້ອງເນາະ ອອກມານອນປ່ານອນດົງ. ເປັນເວລາຫຼາຍຟ້າຫຼາຍປີແລ້ວທີ່ບໍ່ໄດ້ມາສຳຜັດບັນຍາກາດແບບນີ້ເນາະພີ່ນ້ອງເນາະ. ມື້ນີ້ກະຖືວ່າເປັນໂອກາດດີ ວັນຢຸດສົງການປີໃໝ່ ໄດ້ມີໂອກາດໄດ້ມາພ້ອມພຽງຮຽງໜ້າກັນ ກະໄດ້ນັດໝາຍກັນມາກິນໜູພີ່ນ້ອງເອີຍ. ອັນນີ້ກະເປັນອາຫານຫຼັກທີ່ນິຍົມກິນຂອງ ບໍ່ວ່າແຕ່ໄວລຸ້ນ ຫຼືວ່າຜູ້ເຖົ້າ. ອັນນີ້ກະໄດ້ແລ້ວໂຕໜຶ່ງພີ່ນ້ອງ ໜູໂຕໃຫຍ່ ໜູຂົມເດີພີ່ນ້ອງເດີ. ບາງທ້ອງຖິ່ນເພິ່ນກະຊິເອີ້ນວ່າໜູຫວາຍ. ອັນນີ້ຄືເປົ້າໝາຍທີ່ເຮົາໄດ້ຕັດສິນໃຈມາກະຄືມາຫາໜູນີ້ແຫຼະພີ່ນ້ອງເອີຍ. ຫຼັງຈາກຕົກລະຫວ່າງກາງຄືນກະຊິອອກມາຍາມກັບ ເພາະວ່າການຂຸດກະຊິໃຊ້ເວລານານ ແລ້ວກະຖ້າວ່າເຫັນຫຼາຍກະຊິເອົາກັບ ແລ້ວກະເອົາເຫຍື່ອອາຫານນີ້ແຫຼະມາລໍ້ມັນພີ່ນ້ອງ. ມັນຊິອອກມາຫາກິນຍາມກາງຄືນ ສຳລັບໜູຫວາຍ ຫຼືວ່າໜູຂົມ. ສຳລັບເມນູອາຫານນີ້ກະເຮັດກ້ອຍກັບຕົ້ມເດີພີ່ນ້ອງເດີ ແຊບຄັກ. ສ່ວນຊີ້ນມັນເຮົາກະຊິເອົາມາປີ້ງ ເນື້ອຂອງມັນປີ້ງຟັກໆໆ ເຮັດກ້ອຍເຮັດລາບ. ສ່ວນກະດູກ ຫຼືວ່າຫົວ ສ່ວນຂາກະຊິມາເຮັດຕົ້ມໃສ່ໂພນ. ໂອ້ ຊິເອີ້ນວ່າບາງດິນກະໄດ້ພີ່ນ້ອງ ສຳລັບລົດຊາດອາຫານທີ່ແຊບແບບນີ້ ຫາກິນຍາກ. ປີໜຶ່ງມີເທື່ອໜຶ່ງ ລະດູການເກັບກ່ຽວ ຕົກມາລະຫວ່າງກາງຄືນ ບັນຍາກາດກະຊິປະມານນີ້. ກະຊິບໍ່ມີເວລາຖ່າຍຄລິບ ອັນນີ້ກະຍ້ອນລັດຕັດຕອນມາໃຫ້ເປັນບາງພາບເປັນບາງສ່ວນເນາະພີ່ນ້ອງເນາະ. ກະຖືວ່າການມາຫາກິນມື້ນີ້ກະບໍ່ຜິດຫວັງພີ່ນ້ອງເອີຍ ໄດ້ກິນສົມດັ່ງໃຈປາດຖະໜາໄວ້. ອັນນີ້ກະທີມງານອ້າຍນ້ອງມິດສະຫາຍຂອງເຮົາເນາະ ກະຊິສັງສັນມ່ວນຊື່ນກັນໃນວົງເຂົ້າ ຫຼືວ່າໃນການກິນເຂົ້າພີ່ນ້ອງ. ອັນນີ້ກະກິນແບບລຽບງ່າຍ. ອັນນີ້ກະຄືຫຼອກກະຈຽວ ກ້ອຍໜູຂົມ ແລ້ວກະຕົ້ມໜູພີ່ນ້ອງ ເຂົ້າກັນເປັນຫຍັງ. ບັນຍາກາດກະຊິປະມານນີ້ເດີພີ່ນ້ອງເດີ ກິນຕາມປ່າຕາມດົງກະຊິບໍ່ມີຫຍັງຫຼາຍ ກິນແບບສະບາຍໆ ສະໄຕໄທບ້ານເນາະພີ່ນ້ອງເນາະ. ອັນນີ້ກະເປັນບັນຍາກາດປ່າບ້ານເຮົາເອງ ທີ່ເມືອງໂຂງ ແຂວງຈຳປາສັກ ກະຊິທຳມະຊາດກະຊິສວຍງາມ ອາຫານການກິນກະບໍ່ອຶດບໍ່ຢາກພີ່ນ້ອງເອີຍ ຕາມປ່າຕາມດົງ. ກະສັດທີ່ສະຫງວນກະອະນຸລັກໄວ້ ສັດໃດທີ່ບໍ່ຄ່ອຍສະຫງວນກະຫາກິນຕາມວິຖີຄົນບ້ານນອກເຮົາແຫຼະພີ່ນ້ອງເອີຍ. ບໍ່ລາມາກັນເນາະ ທີ່ອອກມາຫາອາຫານການກິນແບບນີ້. ຫຼັງຈາກກິນເຂົ້າທ່ຽງແລ້ວແລ້ວ ທາງເຮົາກະຊິໄດ້ມາໃສ່ຊິງນົກຂຸມ ຫຼືວ່າມາອືດນົກຂຸມພີ່ນ້ອງ. ເຄື່ອງມືການທຳມາຫາກິນຂອງເຮົາກະບໍ່ມີຫຍັງຫຼາຍໃນການອືດນົກຂຸມ ກະຊິມີຊິງພີ່ນ້ອງ ປັກຊິງໄວ້ ແລ້ວກະເອົາ MP3 ມາວາງ ແລ້ວກະເປີດໄວ້ເພື່ອລຽກສຽງນົກເຂົ້າມາ. ພໍນົກມັນໄດ້ຍິນ ມັນກະຄິດວ່າເປັນໝູ່ຂອງມັນ ຫຼືວ່ານົກມາຕ່າງຖິ່ນ ມາບຸກລຸກພື້ນທີ່ຂອບເຂດ ມັນກະຊິອອກມາເບິ່ງ ກະຊິມາຕິດກັບດັກຂອງເຮົາແບບນີ້ພີ່ນ້ອງເອີຍ. ອັນນີ້ກະໝານໄປແລ້ວສອງໂຕ ຖ້າຕິດຕາມຜົນງານນຳເດີພີ່ນ້ອງເດີ. ກະຖືວ່າໄດ້ຫຼາຍສິ່ງຫຼາຍຢ່າງທີ່ກິນເນາະ ເຜິ້ງກະມີເດີພີ່ນ້ອງເດີ ແຕ່ວ່າບໍ່ໄດ້ຖ່າຍລົງ ໄດ້ເຜິ້ງນຳ. ອັນນີ້ກະເປັນອາຫານອີກແບບໜຶ່ງທີ່ຫາກິນຕາມທຳມະຊາດ. ນີ້ໄດ້ແລ້ວພີ່ນ້ອງ ທີມງານຂອງເຮົາກະດີໃຈຫຼາຍ. ເຫັນບໍ່ນີ້ພີ່ນ້ອງ ຕິດຕາມເບິ່ງນຳກັນເດີວ່າຊິໄດ້ຈັກໂຕ. ໂອ້ ສອງໂຕພີ່ນ້ອງເອີຍ ມາບາດດຽວ ຊິແມ່ນຜົວເມຍມັນ. ອັນນີ້ກະຄື MP3 ທີ່ເຮົາເອົາມາອືດນົກຂຸມ. ອັນນີ້ກະເປັນວິຖີການທຳມາຫາກິນຕາມທຳມະຊາດເດີພີ່ນ້ອງເດີ. ສຳລັບການເດີນປ່າ ຫຼືວ່າອອກມາກິນເຂົ້າປ່າມື້ນີ້ກະຂໍຈົບພຽງນີ້ພີ່ນ້ອງເອີຍ. ທີມງານສາຍນອນປ່າ. ໂອ້ຍ ຂາກັບນີ້ເຮົາຊິປູກອູ່ແບບຄືໄອ້ຊາຍກ່ອນນອນ ແລ້ວມາໄວ້ແລ້ວກົດຂີ້.